ເມື່ອນັ້ນທ້າວຈຳສວນບອກໃຫ້ທ້າວຫຼົບໜ້າຄົນອື່ນ ຢ້ານຄົນອື່ນເຫັນເຂົາຊິຢ້ານຕື່ນຕົກໃຈ. ໂອ້ ສ່ຽວ ສຽງແຄນໂຕຄືມ່ວນອອນຊອນແທ້. ປາໂຕ ບໍ່ຫົວ ຊຸມຜູ້ບ່າວແຖວນີ້ບໍ່ມີໃຜທຽບເຮົາໄດ້ໃດ໋ ເຮົາເປົ່າແຄນມ່ວນກວ່າໝູ່ໃດ໋. ຄັນຊັ້ນໃຫ້ເຮົາຢືມແຄນໂຕເປົ່າຊິໄດ້ບໍ່ ສ່ຽວເອີຍ? ໄດ້ ແຕ່ວ່າໂຕຕ້ອງເປົ່າມ່ວນກວ່າເຮົາໃດ໋ ແຖມໜ້າຕາໂຕຂີ້ຫຼ້າຍອີກ. ຄັນຊັ້ນໂຕລອງຟັງເຮົາເປົ່າເດີ. ໂດຍ. ປາໂທ້ສ່ຽວ ໂຕຄືເປົ່າແຄນມ່ວນແທ້ ໂຕໄປຮຽນມາແຕ່ໃສ? ໂອ້ຍ ສ່ຽວເອີຍ ເຮົາບໍ່ໄດ້ຮຽນມາແຕ່ໃສດອກ. ເລື່ອງເປົ່າແຄນນັ້ນ ໃຜໆກໍເປົ່າເປັນ ແຕ່ຖ້າໂຕຢາກເປົ່າໃຫ້ມ່ວນນັ້ນ ໂຕຕ້ອງເປົ່າອອກຈາກຂ້າງໃນ. ຕ້ອງເອົາໃຈເປົ່າ ບໍ່ຕ້ອງເອົາປາກເປົ່າພຽງຢ່າງດຽວ. ອີກຢ່າງໜຶ່ງ ໂຕຕ້ອງດຸໝັ່ນຝຶກຝົນຮ່ຳຮຽນໃຫ້ເກັ່ງ ແລ້ວໂຕຊິເກັ່ງຄືເຮົານີ້ແຫຼະ ສ່ຽວເອີຍ. ປາໂທ້ ຄຳເວົ້າໂຕນັ້ນ ປານສ່ຽວສ້າງມາແຕ່ສະຫວັນເນາະສ່ຽວເນາະ. ຄຳເວົ້າໂຕນັ້ນມັນກືນກິນຄວາມກາບດຳກາໂຕໝົດໄດ໋ນີ້ນາ. ເອົາ ຂອບໃຈຫຼາຍເດີ ສ່ຽວຢືມແຄນ. ຄັນຊັ້ນເຮົາຂໍລາກັບບ້ານກ່ອນເດີ ສ່ຽວເອີຍ. ໄປ ເຮົາຈະໄປສົ່ງໂຕ. ມື້ນີ້ແຫຼະ ກູຊິໄດ້ຟັງສຽງບັກກາດຳມັນມ່ວນສ່ຳໃດ. ຂ້ານ້ອຍຂໍລາຍງານ. ມັນມີຫຍັງເວົ້າມາ. ຕອນນີ້ກັບກາດຳໄດ້ມາຮອດແລ້ວ. ໃຫ້ມັນເຂົ້າມາໂລດ. ມ່ວນຫຼາຍ ມ່ວນຫຼາຍ. ໂອ້ ແລ້ວຈັກແມ່ນລູກຫຼານຜູ້ໃດເດ ຈັກແມ່ນເປົ່າແຄນມ່ວນແທ້ນໍ. ເອົາ ນີ້ລາງວັນຂອງມຶງ. ໂອ້ຍ ທ່ານພະຍາເອີຍ ຂ້ານ້ອຍບໍ່ເອົາລາງວັນຫຍັງດອກ. ເປັນຫຍັງເຈົ້າບໍ່ເອົາ? ມັນໜ້ອຍເກີນໄປສຳລັບເຈົ້າບໍ? ບໍ່ ເງິນຄຳນັ້ນເປັນຂອງມີຄ່າ ໃຊ້ສຳລັບໃຊ້ຈ່າຍ ແຕ່ວ່າມັນບໍ່ຈຳເປັນກັບຂ້ານ້ອຍເລີຍ. ຖ້າພະຍາຢາກເອົາເງິນສ່ວນນີ້ໃຫ້ພະເຈົ້າ ຈົ່ງເອົາໄປມອບໃຫ້ແກ່ປະຊາຊົນຜູ້ທຸກຍາກກ່ອນເຖາະ. ວ່າແຕ່ແມ່ນຄັກເຊພະເນຈອນມາແຕ່ໃສ? ໂດຍ ອັນວ່າຂ້ານ້ອຍນັ້ນ ເກີດຢູ່ ອິນທະປັດພຸ້ນເດ. ຫາກໄດ້ພັດເພເຊມາ ໄຫຼສວນກະແສນ້ຳ ໃຈໂມໂຫແມ່ມານດາຄຳ ລັງກຽດແຖມນຽດນາຍ ຈຶ່ງວາງແຜນຊົ່ວຮ້າຍ ໄລ່ຫຼອກລູກຫຼົງແຜນນີ້ແຫຼະ ທ່ານພະຍາເອີຍ. ໂອ້ຍ ຈັ່ງແມ່ນໜ້າສົງສານແທ້ໜໍ ພໍ່ກາດຳໃຈດີເອີຍ. ໃຜຊິວ່າກໍຈົ່ງເສຍ ເພາະເຈົ້າເກັ່ງເຫຼືອລ້ຳ. ແຕ່ນີ້ເມືອໜ້າກັບ ໃຫ້ເຈົ້າໝັ່ນຝຶກສ້າງ ເພື່ອໃຫ້ບຸນນຳພາ ເມືອໜ້າຫາກຊິງາມເດີເຈົ້າເອີຍ. ຊັ້ນກູຂໍໃຫ້ລາງວັນນີ້ເປັນທຶນຮອນແກ່ມຶງໃນຕໍ່ໜ້າ. ໄວ້ໂອກາດໜ້າກ່ອນໄດ້ບໍ່ທ່ານພະຍາ? ຖ້າຂ້ານ້ອຍຈຳເປັນແລ້ວ ຂ້ານ້ອຍຈະມາຂໍໃນພາຍຫຼັງ. ຖ້າມຶງຢາກໄດ້ຫຍັງລະມາຂໍໂລດ, ກູຈະບໍ່ຂັດບໍ່ເຂີນ. ຂ້ານ້ອຍເຊື່ອໃນສັດຈະຂອງພະຍາ, ພະຍາເວົ້າແລ້ວບໍ່ຄືນຄຳ, ຄຳເວົ້າຂອງພະຍານັ້ນສັກສິດແທ້. ຄັນຊັ້ນຂ້ານ້ອຍຂໍລາກ່ອນເດີ. ຂໍໃຫ້ເຈົ້າໂຊກດີເດີ. ມື້ນັ້ນ ກ່ຳກາດຳໄດ້ຂໍໃຫ້ທ້າວຈຳສວນໄປຂໍລູກພະຍາເມືອງມາເປັນເມຍ. ພໍ່ແມ່ນັ້ນ ຊາດນີ້ຄົງຈະທົດແທນບໍ່ໝົດດອກ. ລູກຂໍຂານອາສາເປັນເມຍກ່ຳກາດຳດ້ວຍຄວາມເຕັມໃຈ. ອີກຢ່າງ ກ່ຳກາດຳກໍເປັນຄົນດີ ມີຄວາມສາມາດ, ຊິຕິວ່າຂີ້ຮ້າຍກໍຄົງບໍ່ໄດ້ ເພາະຄົນເຮົາເລືອກ